ຊິເປີດພາບມາພົບພໍ້ກັນຄືເກົ່າພີ່ນ້ອງເອີຍເນາະ. ກ່ອນພາໄປຊົມຄລິບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດທຸກຄົນພີ່ນ້ອງ. ຫາຍໜ້າຫາຍຕາໄປຫຼາຍມື້ຫຼາຍວັນພີ່ນ້ອງ ບໍ່ໄດ້ລົງຄລິບເນາະ. ກະມາກິນເຂົ້າພີ່ນ້ອງເນາະ ມື້ນີ້ກະຍັງມາຢູ່ສາ ພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເນາະ ພີ່ນ້ອງ. ແກງໜໍ່ໄມ້ ແລ້ວກະຍ່າງເນື້ອພີ່ນ້ອງ ເຮັດເປັນຈານນີ້ພີ່ນ້ອງເນາະ. ເອົາລະພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງເນາະ ປ້າລຸງທຸກຄົນພີ່ນ້ອງ. ແກງໜໍ່ໄມ້ພີ່ນ້ອງ ແກງໜໍ່ໄມ້ໃສ່ເຫັດ. ໃສ່ເຫັດຫູໜູພີ່ນ້ອງ. ມາພີ່ນ້ອງມາ ແຊບໆນຳກັນເດີພີ່ນ້ອງ. ຢ່າງນີ້ເນາະ. ອັນນີ້ກະເປັນມື້ວັນຢຸດນະ ກໍເລີຍແກງໜໍ່ໄມ້ ເປັນຫຍັງ ກະບໍ່ໄດ້ກິນດົນແລ້ວພີ່ນ້ອງເອີຍເນາະ ກໍເລີຍບອກເມຍຊື້ໜໍ່ໄມ້ມາແກງເນາະ. ແຊບ. ບັດນີ້ບໍ່ມີກະດູກຕັ້ງ ກໍເລີຍແບບ ມັນບໍ່ເຫັນແບບ ເປັນຊີ້ນພີ່ນ້ອງ ຍ່າງ. ແຕ່ວ່າເຮັດເປັນຈານເປັນຈານນີ້ເນາະ. ແລ້ວກໍມີຜັກບຸ້ງນຳພີ່ນ້ອງ. ແຊບນະ. ໃສ່ຫົວໜູພີ່ນ້ອງ. ມື້ນີ້ກໍ ຊ່ວງນີ້ກໍບໍ່ຄ່ອຍໄດ້ລົງຄລິບພີ່ນ້ອງເນາະ ຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ເມື່ອຍກໍແມ່ນພີ່ນ້ອງ. ໝົດເຂົ້າຫໍ່ໜຶ່ງພີ່ນ້ອງ. ຜັກບຸ້ງພີ່ນ້ອງ. ໃສ່ໝາກບວບນຳພີ່ນ້ອງ. ເຮັດເຂົ້າຕົ້ມ ເຮັດພໍດີພີ່ນ້ອງ. ຊ່ວງນີ້ບໍ່ຄ່ອຍໄດ້ລົງຄລິບສະໝ່ຳສະເໝີພີ່ນ້ອງເນາະ. ວ່າວັນນີ້ເລີກງານມາກໍເມື່ອຍໜ້ອຍ ກໍອາບນ້ຳຫຍັງ. ແລ້ວກໍພັກຜ່ອນເນາະ ກໍເລີຍບໍ່ຄ່ອຍໄດ້ລົງຄລິບ. ມື້ນີ້ເປັນມື້ວັນຢຸດ ກໍເລີຍມີໂອກາດຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງອົກກຳລັງໃຈໃຫ້ແດ່ພີ່ນ້ອງ. ຊ່ອຍເບິ່ງຄລິບໃຫ້ແດ່ເດີພີ່ນ້ອງເນາະ ເພື່ອມີກຳລັງໃຈຖ່າຍຄລິບຕໍ່ໄປພີ່ນ້ອງເນາະ. ເອົາ ມື້ນີ້ກໍ ກໍແມ່ນວ່າມື້ນີ້ຊິຢ່າລົງຄລິບພີ່ນ້ອງ ກໍຄືລົງປົກກະຕິຫັ້ນແຫຼະເນາະ ຂໍແຄ່ບາງມື້ບໍ່ມີເວລາພີ່ນ້ອງ. ເຮົາເລີກງານມາກໍເມື່ອຍເນາະ. ເອົາ ໂອເຄພີ່ນ້ອງເນາະ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວພີ່ນ້ອງເອີຍ ນ້ອງນັດກະຊິຂໍຈົບຄລິບເນາະພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ຫຼືວ່າແມ່ໆໃຈບຸນທຸກໆທ່ານເນາະ ກໍເປັນກຳລັງໃຈໃຫ້ບ່າວເນີນແດ່ເດີພີ່ນ້ອງເດີເນາະ. ຝາກເປັນກຳລັງໃຈ ຕິດຕາມ ກົດໄລ ກົດແຊ ກົດ Subscribe ພີ່ນ້ອງເອີຍ ເປັນກຳລັງໃຈ ເພື່ອໃຫ້ມີກຳລັງໃຈໃນການທຳຄລິບຕໍ່ໄປພີ່ນ້ອງເອີຍເນາະ. ວັນນີ້ກໍຖ່າຍຊີວິດຂອງບ່າວເນີນນີ້ແຫຼະພີ່ນ້ອງ ການວິຖີຊີວິດຂອງບ່າວເນີນມາໃຊ້ຊີວິດຢູ່ໃນເມືອງກຸງພີ່ນ້ອງ ກະຊິມີປະມານນີ້ແຫຼະພີ່ນ້ອງເອີຍເນາະ. ວັນຢຸດກະຊື້ໜໍ່ໝອກໜໍ່ໄມ້ມາແກງພີ່ນ້ອງເອີຍເນາະ ອາຫານເປັນສັນຫຼັກເລີຍແຫຼະພີ່ນ້ອງເອີຍເນາະ ທີ່ບ້ານຂອງບ່າວເນີນ ແບບເຂົາມັກກິນວ່າຊັ້ນຊະພີ່ນ້ອງເອີຍ ອາຫານສັນຫຼັກເລີຍລະເນາະ ທີ່ວ່າມັກກິນເນາະ ກໍຄືແກງໜໍ່ໄມ້ຫັ້ນແຫຼະພີ່ນ້ອງເອີຍ. ບໍ່ແມ່ນແຕ່ວ່າສະເພາະບ້ານບ່າວເນີນດອກພີ່ນ້ອງເອີຍ ແຕ່ວ່າແຖວແບບບ້ານນອກບ້ານນາເຮົາຫັ້ນນະ ແບບແຖວອີສອກອີສານປະມານນີ້ພີ່ນ້ອງເອີຍເນາະ ກະສ່ວນຫຼາຍເພິ່ນກໍມັກແກງໜໍ່ໄມ້ແຊບສຸດພີ່ນ້ອງເອີຍເນາະ. ອາຫານສັນຫຼັກວ່າຊັ້ນຊະ. ມື້ນີ້ກໍມີແກງໜໍ່ໄມ້ ແລ້ວກໍຍ່າງເນື້ອພີ່ນ້ອງເອີຍເນາະ ເຮັດເປັນຈານເປັນໄມ້ ແລ້ວກໍມາຍ່າງພີ່ນ້ອງ ກະແຊບພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ກະຊິມີປະມານນີ້ແຫຼະເນາະພີ່ນ້ອງ. ສຳລັບຄລິບນີ້ ບ່າວເນີນກໍຊິຂໍຕົວລາໄປກ່ອນເດີພີ່ນ້ອງເດີ. ກະຝາກຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍ. ບ່າວເນີນກໍຊິພະຍາຍາມລົງຄລິບໄປເລື້ອຍໆແຫຼະພີ່ນ້ອງເອີຍ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ແລ້ວກໍສະບາຍດີເດີພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນພີ່ນ້ອງ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ທຸກຄົນເດີພີ່ນ້ອງ. ຢ່າລືມຝາກເຂົ້າມາເບິ່ງຄລິບ ເປັນກຳລັງໃຈໃຫ້ບ່າວເນີນເດີພີ່ນ້ອງເດີເນາະ. ໂອເຄພີ່ນ້ອງ ບາຍບາຍພີ່ນ້ອງເນາະ.